ອີເລົາເທິງ ມຶງເຮັດບໍ່ໄດ້ດອກ. ເຮັດຈັ່ງໃດບໍ່ມຶງ ມັນເຈັງອີກແລ້ວເດນີ້. ລາຍການໜູນາພາລົມ ມື້ນີ້ຈະພາທຸກຄົນມາທຳຄວາມຮູ້ຈັກກັບບຸກຄົນຄົນໜຶ່ງເນາະ ເຊິ່ງໜູນາເອງກໍເຊື່ອວ່າຫຼາຍຄົນໜ້າຈະຮູ້ຈັກ ເພາະວ່າເພິ່ນນະເປັນທັງອິນຟູຊື່ດັງເລີຍແຫຼະ ບວກກັບເປັນ CEO ເຈົ້າຂອງແບຣນດັງລະດັບຕົ້ນໆຂອງປະເທດລາວ. ສະບາຍດີແມ່. ສະບາຍດີ. ກ່ອນອື່ນລູກຢາກໃຫ້ແມ່ນະແນະນຳຕົວເອງໃຫ້ກັບ FC ທີ່ວ່າຕິດຕາມລາຍການໜູນາພາລົມກ່ອນ. ສະບາຍດີ ມາດາມກ້ອຍເດີ ສິ່ງທີ່ຫຼາຍໆຄົນຮູ້ຈັກເນາະ ກໍຄືມາດາມກ້ອຍເປັນເຈົ້າຂອງແບຣນສິນຄ້າມາດາມກ້ອຍທຸກໂຕນັ້ນເອງ. ແມ່ ແມ່ນະເປັນຄົນຖິ່ນຖານບ້ານເກີດຢູ່ໃສ? ຖິ່ນຖານບ້ານເກີດຢູ່ ບ້ານເກີດແທ້ໆແມ່ນຢູ່ບ້ານນອກເລີຍໃດ໋. ບ້ານນອກ. ບ້ານນອກ ຊົນນະບົດ ບ້ານນອກ ອີບ້ານນອກ ຈັ່ງຊີ້ໂລດໃດ໋. ບ້ານໃດ ບ້ານໃດ? ຢູ່ບ້ານຫ້ວຍເສືອ ເມືອງນ້ຳບາກ ແຂວງຫຼວງພະບາງ ອັນນັ້ນເປັນບ້ານເກີດ. ໂອ້. ຫຼັງຈາກເກີດຢູ່ຫັ້ນແລ້ວຈຶ່ງຍົກຍ້າຍມາຢູ່ຕົວເມືອງນ້ຳບາກ. ໂອ້. ຍ້າຍມາຢູ່ນຳຕົວເມືອງນ້ຳບາກຫັ້ນກໍໜ້າຈະປະມານ 12 ປີ. ສະແດງວ່າຢູ່ຕົວເມືອງນ້ຳບາກນີ້ 12 ປີ. ເລີ່ມອາຍຸ 12 ປີຍ້າຍມາ. ອໍ 12 ປີແລ້ວ ຢູ່ພຸ້ນຈັກປີແມ່? ຢູ່ພຸ້ນກໍຮອດປະມານ 11 ປີ. ອໍ. ຍ້າຍຢູ່ພຸ້ນແຫຼະ. ໂອ້. ເພາະວ່າກໍຈື່ທຸກຢ່າງ ເຫັນທຸກຢ່າງ ອະໄລທຳໄມ ຈື່ທຸກອັນເລີຍ ເພາະວ່າເຮົາເກີດຢູ່ພຸ້ນ. ແລ້ວບັດນີ້ປີທີ 12 ແມ່ຈຶ່ງຍ້າຍມາຢູ່ວຽງ. ແມ່ນ. ແລ້ວແມ່ຍ້າຍມາຢູ່ວຽງໄດ້ຈັກປີແລ້ວ? ຕອນນີ້ຄົບໄອ້ອຸ້ມກໍໄດ້ ລູກສາວກໍ 12 ປີແລ້ວເນາະ. ລູກສາວກໍ 12 ປີລະ ໜ້າຈະ 14 ບໍ່ຮອດ 16. ແລ້ວບັດນີ້ລູກຢາກຖາມວ່າ ແມ່ນະໄປເຮັດຈັ່ງໃດຈຶ່ງເປັນທີ່ຮູ້ຈັກຂອງຫຼາຍໆຄົນວ່າຊັ້ນຊະ? ຄືປະເທດລາວນີ້ ເວົ້າແທ້ໆເດ້ ບໍ່ມີໃຜດອກບໍ່ຮູ້ຈັກແມ່ນະ ຄືເຂົາຮູ້ໝົດຈັ່ງຊີ້ນະ. ເວີ. ເອົາແທ້. ຄົນທີ່ຮູ້ຈັກ ແລ້ວກໍຄົນທີ່ຍັງບໍ່ທັນຮູ້ຈັກກໍຍັງມີ. ແຕ່ວ່າມື້ນີ້ເນາະ ໃຜທີ່ຍັງບໍ່ທັນຮູ້ຈັກກໍຂໍໃຫ້ຮູ້ຈັກຕື່ມເນາະ ຕິດຕາມເພີ່ມຕື່ມເດີທຸກຄົນເດີ. ກ້ອຍເອງເນາະ ກໍຄືຈາກຈຸດນ້ອຍໆ ຈາກຈຸດໜຶ່ງເລີຍທີ່ ໜຶ່ງມາເລີຍແຫຼະ ທີ່ເປີດຕັອກຕັອກຂຶ້ນມາ ແລະເຫັນຄົນອື່ນ. ຕັ້ງແຕ່ຈຸດເລີ່ມຕົ້ນເລີຍບໍ່ແມ່ ຕັອກຕັອກນີ້ ຫຼືວ່າບໍ່? ຈຸດເລີ່ມຕົ້ນກໍຄືຍັງເທື່ອ ຈຸດເລີ່ມຕົ້ນແມ່ນເພຈກ່ອນ. ອໍ. ໄລຟ໌ສົດ ເປັນແມ່ຄ້າຂາຍເຄື່ອງຢູ່ຕະຫຼາດເດ້. ຂາຍເກີບ ຂາຍກະເປົາ ຂາຍກິບຊັອບ ໄປເອົາຢູ່ຫັ້ນຢູ່ນີ້ ບ່ອນໃດເພິ່ນຂາຍສົ່ງ ໄປເລາະເກັບມາ ໃຊ້ລົດຈັກຫອບມາ ມາຂາຍ. ຫຼັງຈາກທີ່ຂາຍແລ້ວປຶບເນາະ ແລ້ວມາຮອດໄລຍະໜຶ່ງ ແລ້ວແມ່ນຊ່ວງທີ່ເຂົາເຈົ້າເລີ່ມໄລຟ໌ຂາຍເຄື່ອງຢູ່ເພຈ. ແມ່ນໆ. ແລ້ວຕົວເອງກໍຢາກມີເພຈ ບັດນີ້ເຂົາເຮັດຈັ່ງໃດບັດນີ້? ຕອນແລກມາເປີດໄລຟ໌ຢູ່ໜ້າເຟສ ອາຍໝູ່. ຢ້ານໝູ່ເຫັນ ເວລາເຮົາຕັ້ງກ້ອງຊີ້ນະ ໝູ່ເຫັນຊິເປີດກ້ອງເປີດໄລຟ໌ສົດຂຶ້ນມາປຶບ ເຫັນແຕ່ໝູ່ຂຶ້ນມາ ໜຶ່ງ ສອງ ສາມ ສີ່ ໝູ່ລະເຍີຍຫັ້ນນະ. ແມ່ນໆ. ອາຍ ເປັນ ໂອ້ຍ ທຸກຄົນເປັນຈຸດເລີ່ມຕົ້ນສະໄໝແຕ່ກີ້ທີ່ແບບວ່າໄລຟ໌ສົດນີ້ນະ ໂອ້ຍ ບາງທີກໍບໍ່ມີຄົນເບິ່ງ. ແມ່ນ. ພໍມີຄົນເບິ່ງປຶບ ກໍບາງທີກໍໝູ່ໆນີ້ແຫຼະທີ່ມັກມາເຍີຍ ຈັ່ງຊັ້ນຈັ່ງຊີ້ນະ ເຮັດໃຫ້ເຮົາອາຍຈັ່ງຊີ້ນະ. ພໍອາຍປຶບລະປິດເລີຍ ປິດໜີເລີຍ ບໍ່ກ້າໄລຟ໌ອີກ. ຫຼັງຈາກນັ້ນປຶບ ມາສຶກສາເບິ່ງອີກເທື່ອໜຶ່ງ ເຫັນເຂົາໄລຟ໌ລະເຂົາໄດ້ຂາຍ. ເຫັນຂອງຄົນອື່ນມາຂຶ້ນຟີດເຮົາເນາະ ເຫັນເຂົາໄລຟ໌ລະເຂົາໄດ້ຂາຍ ຍັງບໍ່ຍອມແພ້ ກໍເລີຍວ່າກົດເຂົ້າໄປເບິ່ງວ່າອັນນີ້ມັນແມ່ນເຂົາເອີ້ນວ່າອີ່ຫຍັງຫັ້ນນະ. ກໍເລີຍຍ່າງໄປຖາມຮ້ານຂາຍໂທລະສັບມືຖືຂ້າງໜ້າ ວ່າອັນນີ້ເຂົາເຈົ້າເອີ້ນວ່າຫຍັງ ອັນນີ້ເຂົາເຈົ້າເອີ້ນວ່າເພຈ. ແລ້ວຕັ້ງເພຈເຮັດຈັ່ງໃດ? ສະແດງວ່າການທີ່ເຮົາບໍ່ຮູ້ມັນເປັນສິ່ງໜຶ່ງທີ່ບໍ່ໄດ້ຜິດ. ແມ່ນ ບໍ່ຮູ້ ແຕ່ກໍບໍ່ໄດ້ໝາຍຄວາມວ່າເຮົາຈະຢູ່ນິ່ງໆ. ແມ່ນໆ. ເຮົາກໍຕ້ອງພະຍາຍາມຊອກຫາ ພະຍາຍາມຖາມ ພະຍາຍາມຢາກຮູ້. ແມ່ນໆໆ. ແລ້ວກໍເລີຍຈ້າງເຂົາຕັ້ງເພຈໃຫ້ 50,000 ກີບ ທີ່ເປັນເພຈມາດາມກ້ອຍ ເຈົ້າຂອງແບຣນຮອດມື້ນີ້ ຜູ້ຕິດຕາມເກືອບຈະ 1 ລ້ານຄົນລະ. ປ້າດ ເຈົ້າ ຖືວ່າເປັນຜູ້ຍິງຄົນໜຶ່ງທີ່ແບບວ່າສູ້ຊົນ ເຮັດແບບອີຫຼາກອີເຫຼືອຫັ້ນແຫຼະ ທຸກຢ່າງຄືເລີ່ມຕົ້ນຈາກສູນ ຈາກຄຳວ່າຂາຍເຄື່ອງໃນຕະຫຼາດນັດ. ແມ່ນ. ວ່າຊັ້ນສາ. ແລະບັດນີ້ລູກຢາກຖາມວ່າ ກ່ອນທີ່ແມ່ນະຈະມີຊື່ສຽງໄດ້ຂະໜາດນີ້ ເປັນທີ່ຮູ້ຈັກຂອງຄົນໃນປະເທດລາວແດ່ ແລ້ວກະຕ່າງປະເທດກໍຄືໄທເນາະ ແນ່ນອນວ່າ FC ຄົນໄທນີ້ ໂອ້ຍ ໃຜຊິບໍ່ຮູ້ມາດາມກ້ອຍ ໄປໃສກະ ໂອ້ຍ ແມ່ກ້ອຍ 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 ມາດາມກ້ອຍ ຈັ່ງຊີ້ນະ. ລູກນະຢາກຮູ້ວ່າແມ່ນະເຄີຍເຈີດຣາມາ ຫຼືວ່າຄຳສົບປະໝາດອີ່ຫຍັງບໍ່? ຄຳວ່າດຣາມານີ້ຄືເຈີໜັກເລີຍ ເລີ່ມເຂົ້າມາແລກໆເນາະ ແມ່ນໄລຟ໌ສົດ. ຫຼັງໆມາ ມາດາມດຳ ມາດາມດຳຈີ້ຈຸດເລີຍ ມຶງໄປຫຼິ້ນຕິກຕັອກດຽວນີ້. ມາດາມດຳ ມາດາມດຳ ໄປ EP ແມ່ນາກັບມາດາມດຳ ແລະບັດນີ້ມາ EP ແມ່ກັບມາດາມດຳ. ມາດາມດຳຄືໃຜ? ມາດາມດຳບໍ່? ຄືຄົນຜີບ້າຄົນໜຶ່ງແຫຼະ ຜີບ້າຄືກັນເດ້ ຈຶ່ງເປັນໝູ່ກັນໄດ້. ອັນນີ້ຄືຄວາມໃນໃຈແມ່ນບໍ່ນີ້? ຄວາມໃນໃຈ ຄືຄົນຄົນໜຶ່ງທີ່ແບບວ່າ ຄືກູຢູ່ໄທ ເຊິ່ງກູເຫັນວ່າເຂົາຫຼິ້ນແລ້ວເຂົາເຮັດຈັ່ງຊີ້ຈັ່ງຊີ້ແລ້ວເຂົາໄດ້. ແລະນາງກໍຈະມາເຫັນວ່າຂ້ອຍນະ ຕື່ນເຊົ້າມາຂ້ອຍຕ້ອງມານັ່ງໄລຟ໌ສົດ ໄລຟ໌ສົດ ໄລຟ໌ສົດເພຈ ມຶງລອງເຂົ້າຕິກຕັອກແມ ມຶງລອງເຂົ້າແມ. ມັນບອກຂ້ອຍເປັນເດືອນ ຂ້ອຍຍັງບໍ່ເຂົ້າໄປ. ແລ້ວເທື່ອລະລ່າສຸດຂ້ອຍເຂົ້າໄປເບິ່ງປຶບແລ້ວ ເຮົາເລື່ອນຈັ່ງຊີ້ເນາະ ມັນເປັນຄລິບສັ້ນໆຫັ້ນນະ ມີເຕັ້ນ ມີນັ້ນມີນີ້ ບາງຄົນນຸ່ງສະລິບ ນຸ່ງເອີຍນຸ່ງອະໄລ ທຳໄມໄປ ຮູ້ສຶກບໍ່ມັກ ບໍ່ຫຼິ້ນ ມານັ່ງໄລຟ໌ຄືເກົ່າ. ສຸດທ້າຍມັນກໍບອກອີກ ມຶງລອງເຂົ້າໄປຫຼິ້ນຈິງຈັງ ບາງທີມັນອາດຈະໄດ້ຫຼາຍກວ່ານີ້. ໃຊ້ເວລາ 3 ມື້ໃນການສຶກສາ ເບິ່ງວ່າເຂົາໂພສຄລິບ ເບິ່ງວ່າເຂົາເຮັດຈັ່ງໃດ ຈັ່ງໃດ ຈັ່ງໃດ ອັດຄລິບຈັ່ງໃດ ຮູ້ສຶກມັກ ຮູ້ສຶກມັກປຶບ ຕັ້ງເລີຍ ຕັ້ງປຶບເລີຍມາຫຼິ້ນເລີຍ. ຫຼັງຈາກທີ່ມາຫຼິ້ນປຶບ ຮູ້ບໍ່ ດຣາມາວ່າຈັ່ງໃດ? ຈັ່ງໃດແມ່? ອີລາວເທິງ ເດ້ ໄທບ້ານນອກ ອຸ້ຍ ຂີ້ຮ້າຍ ເວົ້າບໍ່ຂອດ ລະຮູ້ສຶກໜ້ອຍບາດນີ້ ອ້າວ ຊິໄປຕໍ່ຈັ່ງໃດ? ເພາະວ່າໜຶ່ງມາເນາະ ເຮົາເອງກໍເປັນຄົນທີ່ເພິ່ງຫາກໍຈະເລີ່ມ ແມ່ນໆ ແລ້ວບາດນີ້ເຮົາບໍ່ຮູ້ວ່າເຮົາຈະຕ້ອງໄປຖາມຜູ້ໃດ ແມ່ນ ແຕ່ກໍຄືດີຢູ່ບ່ອນທີ່ວ່າມີຜົວທີ່ໃຫ້ຂໍ້ຄິດແບບວ່າ ໜຶ່ງເລີຍ ໃຜຈະດ່າໃຫ້ເຂົາດ່າໂລດ ໃຜຈະເວົ້າຫຍັງໃຫ້ເຮົາ ໃຫ້ເຂົາເວົ້າໂລດ ໜຶ່ງ ເຂົາບໍ່ໄດ້ຮູ້ຈັກຕົວຕົນຂອງເຮົາທີ່ແທ້ຈິງ ສອງ ເຂົາຕັດສິນໃຈເຮົາພຽງແຄ່ເຂົາເຫັນຄອນເທັນເຮົາ ເພາະຕອນນັ້ນຄົນທີ່ເຂົາຈະເປີດໃຈເຫັນຄອນເທັນເຮົາ ມັນກະຍັງບໍ່ໄດ້ຫຼາຍ ບໍ່ໄດ້ກວ້າງຄືຕອນນີ້ ວ່າຊັ້ນຊະ ແມ່ນໆ ພໍເຮັດຄອນເທັນປຶບກະຖືກດ່າ ເຮັດຄລິບຫຍັງລົງໄປປຶບກະຖືກດ່າ ແຕ່ຄືກ້ອຍເລືອກທີ່ຈະບໍ່ຕອບ ແລະ ເລືອກທີ່ຈະລົງມືທຳຊ້ຳໆໆໆໆ ກໍເລີຍກາຍເປັນມາດາມກ້ອຍໃນມື້ນີ້ທີ່ຄົນຮູ້ຈັກ. ແລ້ວສະແດງວ່າຜົວນີ້ກໍຄືແບບຢູ່ໂຊນຳເຮົາທຸກຊ່ວງເລີຍວ່າຊັ້ນຊະເນາະ. ແມ່ນໆ. ຈຸເຈົ້າຖືວ່າເປັນຄູ່ຮັກທີ່ແບບເຊື່ອວ່າຫຼາຍໆຄົນນະຈະເອົາລາວນະເປັນໄອດອລເລີຍແຫຼະ ຈະທຸກຈະສຸກກໍຄືຢູ່ນຳກັນວ່າຊັ້ນຊະ ຜ່ານທຸກຜ່ານຍາກນຳກັນ. ຂອບໃຈທຸກຄົນ ຖ້າຜູ້ໃດທີ່ເບິ່ງແລ້ວຮູ້ສຶກວ່າເປັນໄອດອລ ຫຼືວ່າຢາກເດີນຕາມ ອັນນີ້ຄືກາບຂອບໃຈອີ່ຫຼີ ແຕ່ສຳລັບໃຜທີ່ເບິ່ງແລ້ວຮູ້ສຶກວ່າຍັງບໍ່ມັກ ຍັງບໍ່ແມັດ ກໍຂໍໃຫ້ເປີດໃຈເບິ່ງ ແມ່ນໆ ຈັກໜ້ອຍ. ອີກຢ່າງໜຶ່ງຄືເຮົາວ່າແຫຼະ ເຮົາຈະໃຫ້ຄົນທັງໂລກມາມັກເຮົາ ມັນກໍເປັນໄປບໍ່ໄດ້ເນາະແມ່ເນາະ. ແມ່ນ ແຕ່ກໍເຊື່ອວ່າ 100 ກໍຈະມີໜຶ່ງໃນນັ້ນຫັ້ນແຫຼະ ທີ່ແບບວ່າມັກໃນການເປັນໂຕຕົນຂອງເຮົາ ມັກໃນສິ່ງທີ່ເຮົາເຮັດຈັ່ງຊີ້ນະ. ຄືໜູນາເອງນີ້ນະ ຄືລູກເອງນີ້ນະ ກໍຕິດຕາມແມ່ຄືກັນໄດ໋ ບໍ່ແມ່ນບໍ່ຕິດຕາມເນາະ. ເຫັນແມ່ນະເຮັດຄລິບສາລະພັດ ຂະໜາດວ່າຖືພາຈັ່ງຊີ້ນະ ກໍໄປນັ້ນໄປນີ້ ເຮັດຄລິບແບບຄົນບໍ່ໄດ້ຖືພາຈັ່ງຊີ້ນະ ຖືວ່າ ໂອ້ຍ ເປັນຜູ້ຍິງທີ່ເກັ່ງ ບໍ່ຕິບໍ່ແປກ ທີ່ແບບລາວມີ ລາວປົວະລາວປັງໄດ້ທຸກມື້ນີ້ຈັ່ງຊີ້ນະ. ລູກເອງກໍຖືວ່າເອົາແມ່ເປັນໄອດອລຄືກັນໃດ໋. ຂອບໃຈ ແມ່ກໍເບິ່ງໜູນາຄືກັນ. ເອີຍ ຂອບໃຈ ຂອບໃຈ ຂອບໃຈ. ແລ້ວໃນເມື່ອເຮົາເຈີຄອມເມັນປະມານນັ້ນເນາະ ໂດຍສະເພາະຄຳວ່າອີລາວເທິງຈັ່ງຊີ້ແມ່ ໂອ້ຍ ໂຕນີ້ນະ ຄືເຮົາວ່າຫັ້ນແຫຼະ ເຮົາເລືອກເກີດບໍ່ໄດ້ຢູ່ແລ້ວເນາະແມ່ເນາະ. ແມ່ນ. ແມ່ເຈີຄອມເມັນຄຳວ່າອີລາວເທິງ ອີລາວເທິງ ຊ້ຳໆໆໆນີ້ນະ ແມ່ຄິດຈັ່ງໃດແດ່ກັບເມັນເຫຼົ່ານີ້ນະ? ຄັ້ງແລກທີ່ເຂົາເວົ້າວ່າ ອີລາວເທິງ ມຶງເຮັດບໍ່ໄດ້ດອກ ຈັ່ງຊີ້ນະ ຄຳນັ້ນມັນຮູ້ສຶກຄືເອົາມີດມາແທງໃຈເດ້. ຄັ້ງແລກທີ່ໄດ້ຍິນ ຄັ້ງແລກທີ່ໄດ້ຍິນ ແຕ່ຄັ້ງທີສອງກໍຄືພິມຂຶ້ນມາອີກ. ຫຼັງຈາກນັ້ນປຶບ ມັນເຮັດໃຫ້ກ້ອຍຮູ້ເລີຍວ່າ ຄຳວ່າອີລາວເທິງນີ້ແຫຼະ ຂ້ອຍຈະພິສູດໂຕເອງໃຫ້ເຫັນເລີຍວ່າ ລາວເທິງກໍສາມາດເຮັດໄດ້ ລາວເທິງກໍສາມາດມີຈຸດຢືນໄດ້ ລາວເທິງເຮົາກໍສາມາດແບບວ່າຮຽນໄດ້ວ່າຊັ້ນຊະ. ແມ່ນ. ເຮັດອາຊີບອື່ນກໍໄດ້ ແມ່ນ ຄ້າຂາຍກໍໄດ້ ຄືຄົນທົ່ວໆໄປ ເພາະວ່າລາວເທິງມັນກໍຄືຄົນຄືກັນ ແມ່ນ ນະ ຄວາມໝາຍນະ. ແລ້ວກໍເລີຍພິສູດຕົວເອງ ແຕ່ວ່າບໍ່ໄດ້ຕອບໂຕ້ ບໍ່ໄດ້ດ່າກັບອີກ ແລ້ວກໍບໍ່ໄດ້ຊີຣຽສ ຄືເຂົາດ່າເຮົາມາປຶບ ເຮົາຕ້ອງດ່າກັບປັບ ຈັ່ງຊີ້ຫັ້ນນະ. ອັນນີ້ກ້ອຍຈະອົດທົນທີ່ສຸດເລີຍ ເພາະວ່າຫຍັງ ຄຳເວົ້າຄຳນັ້ນເນາະ ມັນເຮັດໃຫ້ກ້ອຍຫັ້ນນະລຸກຂຶ້ນ ອອກມາເຮັດວຽກ ອອກມາພິສູດຕົວເອງຈັ່ງຊີ້ນະ. ຈົນແມ້ກະທັ່ງມື້ນີ້ເນາະ ຫຼາຍໆຄົນກໍຈະເຫັນໃນສິ່ງທີ່ເຮົາເຮັດ ໃນສິ່ງທີ່ເຮົາ ແມ່ນ ພັດທະນາຕົວເອງ ຫຼາຍຄົນກໍຈະ ລາວເທິງກໍເກັ່ງເນາະ ລາວເທິງກໍເຮັດໄດ້ເນາະ ລາວເທິງກໍໄປໄດ້ເນາະ ຈັ່ງຊີ້ນະ. ຖ້າເຮົາບໍ່ພິສູດຕົວເອງໃນມື້ນັ້ນ ເຮົາມົວແຕ່ໄປຕອບໂຕ້ ມົວແຕ່ໄປດ່າ ມົວແຕ່ໄປວ່າ ກໍຄືຈະເສຍເວລາເອົາຊື່ໆ. ແມ່ນ ກໍເລີຍເລືອກພິສູດຕົວເອງດີກວ່າ ຈົນມາມີມື້ນີ້. ນີ້ແຫຼະຈຸເຈົ້າເອີຍ ຈະເຊື້ອຊາດ ຫຼືວ່າຊົນຊັ້ນແບບໃດຈັ່ງຊີ້ນະ ກໍບໍ່ຢາກໃຫ້ເອົາມາປຽບທຽບຫັ້ນແຫຼະແມ່ເນາະ. ແມ່ນ. ທຸກເຊື້ອຊາດຊົນເຜົ່າມັນກໍຄືຄົນຄືກັນຈັ່ງຊີ້ນະ. ແມ່ນ. ທຸກຢ່າງແລ້ວເຮົາກໍເລີ່ມຈາກຈຸດທີ່ແບບວ່າມັນບໍ່ມີຈັ່ງຊີ້ນະ. ແມ່ນ. ມັນກໍຈະເປັນແຮງບັນດານໃຈເຮັດໃຫ້ເຮົານະຢາກເຮັດ ຢາກສ້າງ ຢາກຫາ. ແມ່ນໆ. ຈຶ່ງເຮັດໃຫ້ເຮົານະມີທຸກມື້ນີ້ໄດ້. ແລະບັດນີ້ແມ່ນະ ປັດຈຸບັນນີ້ ໂອ້ຍ ເວົ້າແລ້ວນະ ເບິ່ງນະ ກໍຄືແບບມີເກືອບວ່າຄົບທຸກຢ່າງຫັ້ນແຫຼະໄປ ມີລົດ ມີບ້ານ ໂອ້ຍ ຢ່າຊິວ່າຫຍັງເຖາະ ເຊື່ອວ່າຫຼາຍໆຄົນເບິ່ງນີ້ ຖືແບບວ່າມັນສຸດໆແລ້ວສ່ຳນີ້ນະ ມີທັງລົດ ມີທັງບ້ານຈັ່ງຊີ້. ອີ່ຫຍັງອີກຫຼັກໆ ທີ່ເປັນຫຼັກໆນະ ມີຫຍັງ ຮ້ານອີກແມ່ນບໍ່ນີ້ ລ່າສຸດ? ຄືຕອນນີ້ເນາະ ກໍຄືອາຊີບຫຼັກໆເລີຍ ກໍເຮົາກໍເປັນແມ່ຄ້າອອນລາຍເນາະ ສົ່ງສິນຄ້າເນາະ ຂາຍເຄື່ອງໂຕເອງເນາະ ແບຣນໂຕເອງ ຈຶ່ງເຮັດໃຫ້ເຮົາຄືໜຶ່ງເລີຍແຫຼະ ມີເຮືອນຢູ່ ອາດຈະຫຼັງບໍ່ໃຫຍ່ ແຕ່ວ່າຄືເປັນຄວາມພູມໃຈແຮງ ບໍ່ຄິດໄດ້ວ່າຊີວິດນີ້ຈາກທີ່ເຮົາເກີດຢູ່ຊົນນະບົດ ແມ່ນ ກ່ອນທີ່ຈະຂຶ້ນໄປຮອດບ້ານຫ້ວຍເສືອ ແຕ່ກ່ອນນະ ຖ້າຍ່າງໄປນີ້ 5 ມື້ກໍບໍ່ຮອດ. ປາ ຈາກທີ່ເຮົາເປັນເດັກຊົນນະບົດ ຈາກເຮົາທີ່ເປັນຄົນບ້ານນອກເນາະ ແລ້ວເຮົາມາມີຈຸດນີ້ ມາມີມື້ນີ້ເນາະ ບໍ່ວ່າຈະເປັນບ້ານ ພາຄອບຄົວມາຢູ່ ພາພໍ່ແມ່ມາຢູ່ບ່ອນທີ່ມັນສະບາຍ ແມ່ນ ແລ້ວກໍຍັງແບບວ່າຍັງຕໍ່ຍອດ ຍັງສືບທອດໃຫ້ກັບລູກ ກັບຫຼານ ແບບໃຫ້ລູກຫຼານແຕ່ລະຄົນມີເງິນເດືອນ ແລ້ວກະໃຫ້ລູກຫຼານແຕ່ລະຄົນມີຊີວິດທີ່ດີຂຶ້ນອີກ. ປັດຈຸບັນນະ ແມ່ ໃນບ້ານຫຼັງນີ້ ເຮືອນຫຼັງນີ້ນະ ຢູ່ກັນຈັກຄົນທັງໝົດ? ທັງໝົດ ຄັນແມ່ນໃນເຮືອນໃຫຍ່ກະພໍ່ ແມ່ ຍ່າ ລູກ ໂຕເອງ ແລ້ວກະຜົວ ແຕ່ວ່າຫຼັງບ້ານນີ້ກະຄືປຸກໃຫ້ເຂົາອີກຫຼັງໜຶ່ງເດ້. ໂອ້ຍ ຈຸເຈົ້າ ຄືແບບເປັນຄວາມຝັນຫຼາຍໆຄົນ ຄືຄວາມຝັນຂອງຂ້ອຍຄືກັນ ທີ່ແບບວ່າຢາກເອົາຄອບເອົາຄົວນະມາຢູ່ໃນເມືອງເດ້ຈຸເຈົ້າ ແບບວ່າຫຼັກໆເລີຍນະ ປູ່ຍ່າ ພໍ່ແມ່ ອ້າຍເອື້ອຍນ້ອງຈັ່ງຊີ້ນະ ອັນນີ້ແຫຼະເປັນຕົ້ນແບບເລີຍໃດ໋ ຕົ້ນແບບຄືໂຕນາມາເຮືອນລາວປຶບນະ ແບບມັນມີຄວາມສຸກຂະໜາດ ແບບທຸກຄົນທີ່ເຮົາຮັກຫັ້ນນະ ມາລວມກັນຕົງນີ້ ແລະບວກກັບລາວນະ ເປັນຄົນໜຶ່ງທີ່ແບບວ່າສາມາດພາຄົນທີ່ລາວຮັກຫັ້ນນະ ໄປທ່ຽວຈັ່ງຊີ້ນະ ໄປທ່ຽວໄທບໍ່ຈັ່ງຊີ້ ໄປທ່ຽວບ່ອນທີ່ແບບວ່າບໍ່ເຄີຍໄປວ່າຊັ້ນຊະເນາະແມ່ເນາະ. ຄືເຮົານະຕິດຕາມຊີວິດເພິ່ນຈຸເຈົ້າ ແລະຂ້ອຍເຊື່ອວ່າທຸກໆຄົນທີ່ເຫັນຄລິບນີ້ກໍຕິດຕາມຊີວິດແມ່ກ້ອຍຄືກັນຈັ່ງຊີ້ນະ ກໍເລີຍແບບວ່າ ເອີເນາະ ມັນຕ້ອງມີແຫຼະ ຈັກວັນໜຶ່ງທີ່ຈະເປັນວັນຂອງເຮົາຈັ່ງຊີ້ນະ. ນັ້ນແຫຼະ ກໍເລີຍຮູ້ສຶກວ່າ ແມ່ນີ້ເປັນຄົນໜຶ່ງທີ່ແບບເກັ່ງເດ້ ມີບ້ານ ມີລົດ ມີເຮືອນຈັ່ງຊີ້ນະ ມີເກືອບວ່າຄົບຫັ້ນແຫຼະ. ຈັກປີແມ່ສູ້ມານີ້ ກວ່າຈະໄດ້ເຮືອນໄດ້ຫຍັງນີ້? ຖາມວ່າຈັກປີ ຖ້າເລີ່ມຕັ້ງແຕ່ເລີ່ມຂາຍເຄື່ອງ 2 ຢ່າງ 5000 ແຕ່ກີ້ຢູ່ຕະຫຼາດມາ 5 ປີ. ຢູ່ຕະຫຼາດມາ 5 ປີ ກໍຄືຜ່ອນລົດສີດຳຄັນໜຶ່ງ ແຕ່ວ່າຜ່ອນຍັງບໍ່ໝົດ. ຜ່ອນຍັງບໍ່ໝົດ ແລ້ວເລີ່ມຈາກນັ້ນລະຈຶ່ງມາຮູ້ຈັກອອນລາຍ ເລີ່ມມາເຮັດອອນລາຍ ເລີ່ມໄລຟ໌ສົດ ເລີ່ມໄປມາ ໄປມາ ແລ້ວເລີ່ມມາເຮັດແບຣນ ກໍເຈັງ ເຮັດເຈັງ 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 ເຈັງແລ້ວກູກໍບໍ່ຍອມອີກ ກູກໍລຸກຂຶ້ນອີກ ເຈັງອີກ ກູກໍລຸກຂຶ້ນອີກ ເຈັງອີກ ກູກໍລຸກຂຶ້ນອີກ ຈຶ່ງເປັນແບຣນໃນມື້ນີ້ຫັ້ນນະ ທີ່ຫຼາຍໆຄົນຮູ້ຈັກເນາະ ແລ້ວກໍມີສິນຄ້າຫຼາຍໆໂຕຈັ່ງຊີ້ນະ. ຈົນມາຮອດທຸກມື້ນີ້ກໍຄືວ່າມີບ້ານ ມີລົດ ມີຮ້ານ ມີສວນຄວາມງາມ ກຳລັງເຮັດອາພາດເມັນຈັ່ງຊີ້ນະ ກໍຖືວ່າຄ່ອຍໆຕໍ່ຍອດໄປທີລະໜ້ອຍ ເພາະເຮົາເປັນຄົນບໍ່ມີເດ້. ແມ່ນໆ ເຮັດຫຍັງກໍຕ້ອງມີສະຕິ ຕ້ອງປະຢັດ ຕ້ອງອີ່ຫຍັງໄປ ອົດອອມໄປ. ກໍຖືວ່າຫຼາຍປີເຕີບເນາະແມ່ເນາະ. ຫຼາຍປີ ນີ້ແຫຼະຈຸເຈົ້າ ສະເພາະຢູ່ຕະຫຼາດນີ້ 5 ປີ. 5 ປີ 5 ປີ ແລ້ວຫຼັງຈາກນັ້ນມາເລີ່ມອອນລາຍ 2 ປີແມ່ນລົ້ມລຸກຄຸກຄານ 2 ປີ ຫຼັງຈາກນັ້ນກໍຄືເລີ່ມຊື້ດິນ ແລ້ວກໍເລີ່ມມາເຮັດເຮືອນ. ນັ້ນແຫຼະຈຸເຈົ້າ ແຕ່ວ່າຟື້ນໂຕໄດ້ໄວແຮງກໍຄືຍ້ອນອອນລາຍ. ອັນນີ້ກ້າເວົ້າໄດ້ເລີຍນູນາ ສະແດງວ່າມີທຸກຢ່າງທຸກມື້ນີ້ນະ ກໍຄືອອນລາຍເລີຍເນາະແມ່ເນາະ. ແມ່ນ ແຕ່ວ່າຊ່ວງທີ່ຢູ່ຕະຫຼາດບໍ່ໄດ້ເສຍດາຍເວລາ ບໍ່ໄດ້ເສຍໃຈເລີຍ ຄືມັນເຮັດໃຫ້ເຮົາສູ້ ເຮັດໃຫ້ເຮົາຮູ້ວ່າທຸກອາຊີບ ທຸກວົງການ ທຸກໆບ່ອນຂອງການຫາເງິນ ຄືມັນຕ້ອງໃຊ້ຄວາມອົດທົນເທົ່ານັ້ນ. ນີ້ແຫຼະຈຸເຈົ້າ. ແມ່ນ ບໍ່ວ່າຈະອີ່ຫຍັງກະຢ່າ ທຸກໆຢ່າງມັນມີເວລາຂອງມັນເນາະແມ່ເນາະ. ແມ່ນ ແຕ່ສິ່ງທີ່ເຮົາຢ່າຊິປະໃຫ້ຖິ້ມ ຄືການລົງມືເຮັດ ແລະກະຄວາມອົດທົນຫັ້ນແຫຼະໄປ. ຄືແມ່ກ້ອຍເພິ່ນວ່າເນາະ ມັນຕ້ອງມີຄວາມອົດທົນ. ແມ່ນ ຄືລາວນີ້ກໍອົດທົນ ອົດທົນ ອົດທົນແຮງໃດ໋ ອົດທົນຢູ່ຕະຫຼາດ ລົ້ມແລ້ວກໍລຸກ ລ້ມແລ້ວກໍລຸກ ຈັ່ງຊີ້ເນາະແມ່ເນາະ. ຄິດຊະວ່າ 5 ປີມັນບໍ່ໄດ້ນ້ອຍໆໃດ໋. ບໍ່ນ້ອຍເລີຍ. ຕ້ອງຂີ່ລົດຈັກ ຕ້ອງຫອບເຄື່ອງໄປເລາະຊື້ເຄື່ອງເຕັມມັດໜ້າຫຼັງ. ໃຜທີ່ຢູ່ຕະຫຼາດດົງຄຳຊ້າງຈະຮູ້ທຸກຢ່າງ ຈະເຫັນທຸກຢ່າງ. ຈຸດເລີ່ມຕົ້ນແມ່ນຢູ່ຕະຫຼາດແລງໜອງດ້ວງ ຂາຍ 2 ຢ່າງ 5000 ອັນນີ້ກໍຄືທຸກຄົນຮູ້ທຸກຢ່າງ ເຫັນທຸກຢ່າງເລີຍ. ເພາະສະນັ້ນຂ້ອຍກໍອົດທົນແຮງໄດ້ ກວ່າຈະມາເຈີອີກຊ່ອງທາງໜຶ່ງ ກໍຄືຄຳວ່າອອນລາຍນີ້ນະ. ອົດທົນມາ ອົດທົນມາທັງຊີວິດ. ແມ່ນໆ ເກືອບທັງຊີວິດແລ້ວກໍວ່າໄດ້ໄປ. ແມ່ນໆໆ ນີ້ແຫຼະເຈົ້າ ກວ່າຈະມາເປັນແມ່ກ້ອຍ ຫຼືວ່າມາດາມກ້ອຍ ຄືທີ່ທຸກຄົນຮູ້ຈັກຈັ່ງຊີ້ນະ ແລະກວ່າຈະມີທຸກມື້ນີ້ໄດ້ນະ ບໍ່ແມ່ນຂອງງ່າຍເດີເຈົ້າເດີ. ແມ່ນ ໃຫ້ທຸກຄົນຮູ້ເລີຍວ່າທຸກໆຢ່າງຫັ້ນນະ ຂໍແຄ່ເຮົາມີແຜນ ມີການລົງມືເຮັດ ແລະກະຄວາມຂະຫຍັນ ຄວາມອົດທົນຫັ້ນແຫຼະ. ຢ່າຢຸດຍ່າງ ສຳຄັນສຸດໆ. ບາງທີເຮົາເຮັດໂຕນີ້ມັນອາດຈະຍັງບໍ່ແມັດ ແຕ່ຖ້າເຮົາເຮັດໄປປຶບ ເຮົາເຫັນຊ່ອງທາງໃໝ່ ສາມາດຮຽນຮູ້ ສາມາດເຂົ້າໄປສຶກສາໄດ້. ບາງທີເສັ້ນຊ່ອງທາງນີ້ມັນອາດຈະແມັດກັບເຮົາ ແຕ່ຖ້າເຮົາຢຸດເລີຍຈັ່ງຊີ້ນະ ເຮົາຈະບໍ່ເຫັນແມ້ແຕ່ຊ່ອງທາງທີໜຶ່ງ ຊ່ອງທາງທີສອງ ຊ່ອງທາງທີສາມ. ເຮົາບໍ່ຮູ້ຊ້ຳວ່າເຮົາຈະຊ້າຍຫຼືຈະຂວາ. ເພາະຫຍັງ? ເພາະເຮົາຢຸດແລ້ວເດ້. ແມ່ນໆໆ ເພາະສະນັ້ນຖ້າກ້ອຍເອງເລືອກທີ່ຈະຢຸດໃນມື້ນັ້ນ ຈົນທໍ້ມາຫຼາຍເທື່ອໄດ້ວ່າຈະເຊັງຮ້ານຖິ້ມເລີຍ ແລ້ວກໍຊິໄປເລາະສະໝັກວຽກ ເອົາເງິນເດືອນລ້ານ 2 ລ້ານກໍບໍ່ເປັນຫຍັງຊີ້ນະ. ເກືອບທໍ້ຫຼາຍລອບ ເກືອບເຊັງຮ້ານຖິ້ມຫຼາຍລອບ ແຕ່ສຸດທ້າຍກໍຍັງກັດແຂ້ວສູ້. ຖ້າມື້ນັ້ນເຮົາບໍ່ໄປໃນເສັ້ນທາງແມ່ຄ້າຫັ້ນນະ ເຮົາກໍອາດຈະບໍ່ໄດ້ເປັນແມ່ຄ້າໃນມື້ນີ້ກໍເປັນໄດ້. ແມ່ນໆໆ ເພາະວ່າເຮົາອາດຈະບໍ່ໄດ້ຖະໜັດ ຫຼືເຮົາອາດຈະບໍ່ໄດ້ເຫັນໃນຊ່ອງທາງນີ້ຫັ້ນນະ ແລະຈຶ່ງຈະເຮັດໃຫ້ເຮົາແບບຮູ້ສຶກບໍ່ມີໄຟ ບໍ່ມີຄວາມກະຕືລືລົ້ນທີ່ຈະອອກມາໄລຟ໌ສົດ ຫຼືອອກມາໂນ່ນນັ້ນນີ້ຈັ່ງຊີ້ຫັ້ນນະ. ມັນກໍເລີຍເປັນຊ່ອງທາງໜຶ່ງທີ່ເຮັດໃຫ້ຮູ້ເລີຍວ່າ ພຽງແຄ່ເຮົາບໍ່ຢຸດຍ່າງ ຄືເພິ່ນເວົ້າອີ່ຫຼີໃດ໋. ບໍ່ຢຸດຍ່າງ ບໍ່ຢຸດທີ່ຈະພັດທະນາຕົວເອງເນາະແມ່ເນາະ. ຄ່ອຍໆພັດທະນາ ຄ່ອຍໆຮຽນຮູ້. ຄືກ້ອຍເອງເນຍເນາະ ໜຶ່ງມາເລີຍຮຽນບໍ່ໄດ້ເກັ່ງ ແຕ່ພໍອ່ານໄດ້ຂຽນເປັນ ແຕ່ເຮົາກໍຍັງສາມາດແບບຈັບທິດຈັບທາງໄດ້ ເພາະວ່າການທີ່ລົງມືທຳ ການທີ່ເຮົາມີປະສົບການ ແຕ່ການທີ່ເຮົາລົງຄຸກຄີເອງນີ້ ມັນກໍຈະຕ່າງ ມັນກໍອີກຕຳລາໜຶ່ງເນາະ. ຄືວ່າແຫຼະເນາະ ຄືເພິ່ນເວົ້າຫັ້ນແຫຼະ. ບໍ່ຮູ້ຕົວໃດກໍຖາມ. ແມ່ນໆ. ຍອມໂງ່ຄັ້ງໜຶ່ງ ດີກວ່າຊິໂງ່ໄປຕະຫຼອດເລີຍ ຈັ່ງຊີ້ນະ. ແຕ່ວ່າແຕ່ກີ້ມັນຍາກຈັ່ງຊີ້ໄດ໋ໜູນະ ມັນບໍ່ໄດ້ມີແບບຄືເຈົ້າເນາະ ເຈົ້າຢູ່ ເຈົ້າຢາກຖາມຫຍັງຂ້ອຍເຈົ້າມາຖາມກໍໄດ້. ແຕ່ກ່ອນມັນບໍ່ໄດ້ມີເດ້. ຕ່າງຄົນກໍຕ່າງບຸກຕ່າງບືນ ບໍ່ຮູ້ຈະໄປຖາມໃຜ. ແລະກ້ອຍເອງກໍບໍ່ມີຜູ້ທີ່ປຶກສາອື່ນເລີຍ ນອກຈາກມາດາມດຳ ທີ່ສອງແອ່ງສອງສ່ຽວໂທຫາກັນ ແລ້ວລົມກັນ ເຮັດຈັ່ງໃດບໍ່ມຶງ ມັນເຈັງອີກແລ້ວເດນີ້ ແລ້ວເຮົາຊິໄປຈັ່ງໃດຕໍ່? ມັນເປັນຫຍັງ? ມັນຍ້ອນສາເຫດໃດ? ສິນຄ້າກໍດີ ໄປຕໍ່ບໍ່ໄດ້ ໜຶ່ງ ຕົ້ນທຶນກໍສູງ. ສອງ ການຕະຫຼາດຂອງເຮົາ ເຮົາກໍຍັງບໍ່ຖະໜັດເນາະ. ແມ່ນໆ ແຕ່ກີ້ເນາະ ວ່າເລື່ອງແຕ່ກີ້ເນາະ ອີ່ຫຍັງກໍຢາກຍາກໆໄປຫັ້ນແຫຼະ. ກໍຍັງດີທີ່ວ່າມີຜົວ ແລ້ວກໍມີສ່ຽວທີ່ວ່າສາມາດປຶກສາໄດ້. ແລ້ວລູກຢາກຖາມແມ່ນະ ປັດຈຸບັນນະ ສິນຄ້າຂອງແມ່ນະມີຈັກໂຕທັງໝົດນະ? ຕອນນີ້ເນາະ ຈະມີຊາຕົ້ມ, ເຊຣຳ, ກັນແດດ, ສະບູ, ໂອເຄຣີແພ, ລ້າງຫອຍ, ໂອເຄແປ້ງ. ທຸກໆໂຕຄືຕິດຕະຫຼາດໝົດແມ່ນບໍ່ແມ່? ອັນນີ້ຄືໄລ່ແຕ່ສະເພາະໂຕທີ່ຕິດຕະຫຼາດໝົດເລີຍ. ແຕ່ໂຕທີ່ບໍ່ທັນຕິດຕະຫຼາດກໍຄືຈະມີແຄ່ອັນໜຶ່ງຫຼືສອງອັນທີ່ວ່າເຮົາເຮັດແລ້ວ ເຮົາເລືອກທີ່ຈະບໍ່ໄປຕໍ່. ໜຶ່ງ ຕົ້ນທຶນສູງແຮງ, ສອງ ກໍຄືສັ່ງສານສັ່ງຫຍັງຍາກ ກໍເລີຍວ່າ ໂອເຄ ຢຸດເບຣກ. ຜູ້ຍິງໂຕນ້ອຍໆຄົນໜຶ່ງຈຸເຈົ້າ ສຳລັບເຮົາລະເຮົາວ່າເກັ່ງອີ່ຫຼີເດ້. ລ່າສຸດປັດຈຸບັນນະມີເກືອບເຈັດແປດໂຕທີ່ແບບວ່າຕິດຕະຫຼາດ ໄປໃສມາໃສນີ້ກໍເຮົາຈະເຫັນດອກ ຕາມທ້ອງຕະຫຼາດ ຕາມຮ້ານຈັ່ງຊີ້ນະ ສິນຄ້າມາດາມກ້ອຍ ແມ່ກ້ອຍ ຈັ່ງຊີ້ນະ. ແລະໂດຍສະເພາະລາຊານີຫອຍນີ້ກໍຄືແບບຂາຍດິບຂາຍດີແຮງ ບໍ່ຢາກໃຫ້ວ່າເລີຍຈັ່ງຊີ້ນະ. ອັນນີ້ກໍລາຊານີຫອຍນີ້ເນາະ ແມ່ນຈຸດເລີ່ມຕົ້ນແມ່ນມາກໜ້າ ມາກຜິວ ອັນທີສອງມາແມ່ນຫອຍເດ້. ຂ້ອຍນີ້ຈະກ້າວເຂົ້າປີທີ 5 ແລ້ວເດ້ນີ້. ແຕ່ລັອດລ່າສຸດນີ້ຍັງເກືອບ 220,000 ສິນຄ້າແຕ່ລະໂຕຂອງແມ່ ລັອດທີ່ຈະມາ ວັນທີ 15 ນີ້ ອັນນີ້ປີທີ 5 ແລ້ວເດ້ ຈະເຂົ້າປີທີ 5 ແລ້ວເດ້. ແຕ່ລະໂຕແບບວ່າກິນຍາວນານແຮງເນາະ. ແມ່ນ ທຸກໆເດືອນກໍຄືຍອດຈະມາຈັ່ງຊີ້. ອັນນີ້ແມ່ນໂຕດຽວ ສະເພາະແຕ່ຫອຍໂຕນີ້. ນີ້ແຫຼະຈຸເຈົ້າ ສຳລັບເຮົາລະເຮົາວ່າຜູ້ຍິງຄົນນີ້ນະ ເປັນຄົນຍິງທີ່ແກຮ່ງອີ່ຫຼີຈຸເຈົ້າ. ແລະທ້າຍສຸດນີ້ແມ່ ລູກຢາກໃຫ້ແມ່ນະລອງຝາກຂໍ້ຄິດລະເລັກລະໜ້ອຍໃຫ້ກັບ FC ທາງລາຍການໃຫ້ແດ່ແມ່. ກໍຄືຈັ່ງຊີ້ເນາະທຸກຄົນ ຖ້າເປັນຄົນໜຶ່ງທີ່ມີຝັນ ຫຼືມີເປົ້າໝາຍ ໜຶ່ງ ຢ່າວອກແວກ ຢ່າລັງເລ ລົງມືທຳ ລົງມືເຮັດ ແລ້ວຍ່າງໃຫ້ມັນສຸດ ແລ້ວໄປໃຫ້ມັນສຸດ. ໄລຍະການທີ່ເຮົາເດີນທາງ ການທີ່ເຮົາແບບລົງມືທຳນະ ມັນບໍ່ມີອີ່ຫຍັງທີ່ມັນຈະສວຍງາມສະເໝີໄປ. ເຈີທຸກຢ່າງ ເຈີທັງທຸກ ເຈີທັງສຸກ ທັງຮ້ອງໄຫ້ ທັງລົ້ມລຸກຄຸກຄານ ແຕ່ສຳຄັນຄື ຢ່າລືມທີ່ຈະລຸກຂຶ້ນມາອີກໃນລອບທີ 100 ລອບທີ 200 ລອບທີ 300 ກໍແລ້ວແຕ່. ເຮົາບໍ່ຮູ້ດອກວ່າລອບໃດຄືຈະເປັນລອບຂອງເຮົາ. ເພາະສະນັ້ນອາດຈະເປັນລອບທີ 301 ກໍເປັນໄດ້ ອາດຈະເປັນມືຂອງເຮົາ ອາດຈະເປັນລອບຂອງເຮົາທີ່ເຮົາຈະຍ່າງໄປຮອດເປົ້າໝາຍ ຮອດເສັ້ນໄຊ ຮອດເຮືອນຂອງເຮົາ ວ່າຊັ້ນຊະ. ເພາະສະນັ້ນໄວລຸ້ນຍຸກນີ້ມີແຕ່ໄວລຸ້ນເກັ່ງໆ ມີແຕ່ຄົນເກັ່ງໆ ເກັ່ງກວ່າເຮົາອີກຫຼາຍລອບຫຼາຍເທົ່າເລີຍໃດ໋ ໄວລຸ້ນຍຸກນີ້. ເພາະສະນັ້ນບໍ່ໄດ້ຍາກ ແລະກໍບໍ່ໄດ້ງ່າຍທີ່ຈະຮອດເປົ້າໝາຍ ຫຼືຮອດຝັ່ງຝັນ. ເພາະສະນັ້ນໃຫ້ກຳລັງໃຈທຸກຄົນທີ່ກຳລັງມີຝັນ ແລະກຳລັງເດີນຕາມຝັນຕົວເອງ ຂໍໃຫ້ສຳເລັດ ແລະຂໍໃຫ້ເດີນຕາມເປົ້າ ແລະຂໍໃຫ້ເຖິງຈຸດໝາຍປາຍທາງເດີ. ເນາະເຈົ້າ ໜູນາເຊື່ອວ່າ EP ນີ້ທຸກຄົນໜ້າຈະໄດ້ຂໍ້ຄິດ ຄວາມຮູ້ mindset ວິທີການລົງມືທຳຫຼາຍເລີຍແຫຼະເນາະ. ຄືໜູນານະມານັ່ງລົມກັບແມ່ມື້ນີ້ນະ ກໍຄືແບບ ໂອ້ຍ ໄດ້ແຮງບັນດານໃຈໄປອີກ ຮູ້ສຶກວ່າມີກຳລັງໃຈໃນການເຮັດວຽກຂຶ້ນ. ກວ່າເພິ່ນຈະມີທຸກມື້ນີ້ແຫຼະ ກໍບໍ່ແມ່ນຂອງງ່າຍຈັ່ງຊີ້ນະ. ກໍຄືຕ້ອງຂອບໃຈແມ່ເດີ ທີ່ແບບວ່າມາອອກລາຍການນ້ອຍໆຂອງເຮົານະ ຄືແບບເປັນກຽດແຮງເນາະ. ທຳອິດກໍຄິດວ່າແມ່ນະອາດຈະບໍ່ມີເວລາວ່າງໃຫ້ແລ້ວຈັ່ງຊີ້ນະ ແຕ່ກໍຍັງມີເວລາໃຫ້ຢູ່. ຂອບໃຈໜູນາຄືກັນ. ຈ້າ ຄຸນແມ່. ທີ່ມາຫາ ແລ້ວກໍທີ່ມາສຳພາດ. ຈັ່ງໃດກໍຝາກທຸກຄົນຕິດຕາມກັນແດ່ເດີ.